ຟັງເບິ່ງເລື່ອງນີ້ແລ້ວ ຮູ້ສຶກວ່າໜັງຄິງລຸກຊູຊັ້ນພີ່ນ້ອງ ໜັງຄິງລຸກຊູຊັ້ນ. ມື້ນີ້ບ່າວທອງຫຼອນມານັ່ງເລົ່າເລື່ອງໃຫ້ທຸກຄົນໄດ້ຟັງເນາະ ຢູ່ເຮືອນຮ້າງພີ່ນ້ອງ ກໍຄືເຮືອນທີ່ເຂົາເຈົ້າເຮັດ ແຕ່ວ່າບໍ່ແລ້ວ ບໍ່ຮູ້ສາເຫດວ່າເປັນຫຍັງຈຶ່ງເຮັດບໍ່ແລ້ວເນາະ ປະຮ້າງໄປເນາະ. ບ່າວຫຼອນມາເວົ້າຢູ່ບ່ອນເຮືອນຮ້າງເນາະພີ່ນ້ອງ ບ່ອນເຮືອນຮ້າງເດີພີ່ນ້ອງເດີ. ມື້ນີ້ເວົ້າເລື່ອງຄົນໂລດຂົວພີ່ນ້ອງ ຫຼືວ່າໂລດສະພານ ກໍຄືຊາວລາວໂລດສະພານຢູ່ຈັງຫວັດມຸກດາຫານນັ້ນແຫຼະພີ່ນ້ອງ. ເວົ້າແລ້ວເລື່ອງນີ້ນີ້ ໜັງຄິງລຸກຊູຊັ້ນ ແລ້ວກະເປັນຕາຢ້ານແຮງ ເພາະວ່າມັນເປັນສິ່ງທີ່ເຮົາແນມບໍ່ເຫັນ ຄາດຄະເນບໍ່ໄດ້ ແລ້ວກະເປັນຕຳນານທີ່ເລົ່າຂານກັນມາຢ່າງຍາວນານເນາະ ແຕ່ມັນກໍມີຢູ່ຈິງ ກໍຄືເຫດການທີ່ວ່າຄົນໄດ້ເສຍຊີວິດເປັນຈຳນວນຫຼາຍ ຈາກຂົວ ຫຼືວ່າສະພານແຫ່ງນີ້ພີ່ນ້ອງ. ດຽວມາຟັງນຳກັນວ່າສາເຫດຫຼັກໆນີ້ມັນເກີດຈາກຫຍັງ ເປັນຫຍັງຈຶ່ງວ່າຮຽນ ເປັນຫຍັງຈຶ່ງໜ້າສະຫຍອງຂວັນ ເປັນຫຍັງຈຶ່ງເປັນຕາຢ້ານພີ່ນ້ອງ. ມາຟັງນຳກັນເລີຍເດີ ຕຳນານສະພານມິດຕະພາບແຫ່ງທີ 2 ພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ບ່າວທອງຫຼອນມີຕຳນານລຶກລັບ ມີຕຳນານເລົ່າຂານກັນມາດົນນານພີ່ນ້ອງ ເລື່ອງພະຍານາກ ຕຳນານພະຍານາກ ແລະກະກ່ຽວເນື່ອງກັບສະພານມິດຕະພາບລາວໄທແຫ່ງທີ 2 ມຸກດາຫານ ແລະ ສະຫວັນນະເຂດພີ່ນ້ອງ ທີ່ມີເຫດການຄົນໂລດສະພານ ຫຼືບໍ່ໂລດຂົວຕາຍ ທີ່ສະພານແຫ່ງນີ້. ເລື່ອງເກີດຂຶ້ນເມື່ອວັນທີ 7 ເດືອນ 6 ກໍຄືເດືອນມິຖຸນາ ປີ 2026 ທີ່ຜ່ານມານີ້ເອງ ທີ່ເປັນຂ່າວໂດ່ງດັງຢູ່ໃນໂລກໂຊຊຽວເນາະ ແລະກະແພລດຟອມຕ່າງໆ ພີ່ນ້ອງ ຫຼາຍຄົນກະອອກມາເວົ້າ ຫຼາຍຄົນກໍອອກມາວ່າເນາະ ເລື່ອງຄົນໂລດຂົວເນາະ. ແລ້ວຍິງທີ່ໂລດຂົວນີ້ແມ່ນຄົນລາວເນາະພີ່ນ້ອງເນາະ. ດຽວຊື່ຈັ່ງໃດ ທີ່ໄປທີ່ມາເປັນຈັ່ງໃດ ສາເຫດເນາະ ເປັນຫຍັງຄືໂລດຂົວເນາະ ດຽວບ່າວທອງຫຼອນເອົາຂໍ້ມູນມາເວົ້າສູ່ຟັງເນາະ. ຕາມບ່າວທອງຫຼອນໄປເກັບກຳຂໍ້ມູນເນາະ ມາເນາະ ຕາມຍາດຕິພີ່ນ້ອງເພິ່ນໄດ້ໂພສຂ່າວເນາະ ແຈ້ງຂ່າວຫາຍາດຕິພີ່ນ້ອງເພິ່ນເນາະ ຫຼືວ່າປະກາດຕາມຫາຍາດຕິພີ່ນ້ອງເພິ່ນ ກໍຄືນ້ອງຊາຍເພິ່ນນັ້ນແຫຼະພີ່ນ້ອງເນາະ ຊື່ວ່າ ເຟສບຸກເພິ່ນວ່າແຈັກກີ້ເນາະ ພິມມະຈັກ ທີ່ວ່າເພິ່ນໂພສປະກາດຕາມຫາເອື້ອຍເພິ່ນທີ່ໂລດຂົວເນາະ. ທີແລກເພິ່ນກໍບໍ່ຮູ້ວ່າເອື້ອຍເພິ່ນຊິມາຄຶດສັ້ນ ແລະກະເອື້ອຍເພິ່ນຊິມາເຮັດກັບຕົນເອງໃນລັກສະນະແບບນີ້ ກໍຄືຕັດສິນໃຈໂລດສະພານເນາະພີ່ນ້ອງເນາະ. ຄົນທີ່ໂລດສະພານນີ້ຢູ່ຈັງຫວັດມຸກດາຫານນີ້ເນາະ ທີ່ວ່າເກີດຂຶ້ນເມື່ອວັນທີ 7 ເດືອນມິຖຸນາ 2026 ນີ້ທີ່ຜ່ານມາ ເປັນສາວລາວພີ່ນ້ອງ ທີ່ເດີນທາງມາຈາກກຸງເທບເນາະ ທີ່ເດີນທາງມາຈາກກຸງເທບ ແລະກະໂດຍເຄື່ອງບິນເນາະພີ່ນ້ອງເນາະ ລົງນະຄອນພະນົມ ປະເທດໄທຫັ້ນແຫຼະເນາະພີ່ນ້ອງ ແລະກະຕິດຕໍ່ລົດຕູ້ເພື່ອຊິເດີນທາງກັບບ້ານ. ພໍໄປຮອດກາງສະພານພີ່ນ້ອງ ພໍໄປຮອດກາງສະພານ ໃຫ້ລົດຕູ້ຈອດເນາະ ຈອດໃຫ້ຂ້ອຍແດ່ ຈອດຂ້ອຍແດ່ ຈອດໃຫ້ຂ້ອຍແດ່ ອັນຂ້ອຍປວດຮາກ ຂ້ອຍວິນຫົວ ຊິວ່າ ຈອດໃຫ້ໜູແດ່ ໜູປວດຮາກ ໜູວິນຫົວ ໜູຊິອາຈຽນເນາະ. ເວົ້າກັບໂຊເຟີລົດຕູ້ວ່າແນວນັ້ນເນາະ ແລ້ວໂຊເຟີລົດຕູ້ກະເຫັນໃຈເນາະ ກະໄດ້ຈອດລົດໃຫ້ເນາະ ຢູ່ກາງສະພານນັ້ນແຫຼະເນາະພີ່ນ້ອງເນາະ. ມັນຈະມີບ່ອນຈອດໜ້ອຍໜຶ່ງເນາະ ແທ້ຈິງຖາມວ່າຈອດໄດ້ບໍ່ ມັນກະຢາກບໍ່ຖືກຕ້ອງປານໃດແຫຼະ ແຕ່ວ່າກະດ້ວຍຄວາມວ່າປວດຮາກເນາະ ວິນຫົວເນາະ ກະເລີຍວ່າຈອດໃຫ້. ບັດທີນີ້ຈອດໄປແລ້ວເນາະ ກະເປີດປະຕູປຸບອອກໄປ ແລ່ນອອກໄປເນາະ ຍິງຄົນນັ້ນກະແລ່ນອອກໄປ ແລ່ນອອກໄປແລ້ວກະທຳທ່າຊິຮາກ ຫຼືວ່າຮາກຫັ້ນແຫຼະ ຕາມທີ່ເຮົາສັງເກດເຫັນໃນກ້ອງວົງຈອນນະພີ່ນ້ອງ ຕາມເຮົາສັງເກດເຫັນຢູ່ໃນກ້ອງວົງຈອນນີ້ແມ່ນຮາກ ທຳທ່າຮາກ ອົວ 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 ຫັ້ນແຫຼະເນາະ ນັ່ງລົງເນາະ ແລ້ວກະຊິຮາກເນາະ. ພໍໄປພໍມາກະ ໂຊເຟີລົດກະອາດຊິບໍ່ໄດ້ສະດຽວໃຈເບິ່ງວ່າລາວຊິໄປຄຶດສັ້ນວ່າຊິໂລດຂົວເນາະ ແຕ່ວ່າມາຮູ້ທີຫຼັງວ່າ ເບິ່ງຄືຊິໂລດ ຜົວລາວຈັ່ງໄຂປະຕູແລ່ນອອກໄປເນາະ ແຕ່ກໍບໍ່ທັນ ຄົວເອົານຳບໍ່ທັນເນາະ ກະຍິງຄົນນັ້ນກໍໂລດຄົວໄປແລ້ວເນາະ ພີ່ນ້ອງເນາະ. ກໍຄືຫຼັງຈາກເປີດປະຕູປຶບໄປເນາະ ກໍແລ່ນລົງໄປທຳທ່າຊິຮາກ ວະ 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 ລົງ ນັ່ງລົງແລ້ວກໍທຳທ່າຊິຮາກເນາະ ແລ້ວກໍພໍໄປພໍມາເບິ່ງຈັງຫວະ ຄິດວ່າບໍ່ມີໃຜສັງເກດຕົນເອງແລ້ວເດ້ ກໍຖືວ່າປີນຂ້າມ ເອີ້ນຜະໜັງຂອງກຳແພງ ປີນຂ້າມຜະໜັງຂອງສະພານນະເນາະ ກະໂລດລົງເລີຍພີ່ນ້ອງ ໂລດລົງເລີຍ. ຜູ້ທີ່ໂລດນີ້ຊື່ວ່າ ນາງຂາວພອນ ພິມມະຈັກ ອາຍຸ 33 ປີ ຢູ່ບ້ານໂນນຫຼອກໄມ້ ເມືອງອຸທຸມພອນ ແຂວງສະຫວັນນະເຂດ. ໃຜຮູ້ຈັກລາວພີ່ນ້ອງ ໃຜຮູ້ຈັກລາວ ຫຼືວ່າໃຜຮູ້ຈັກຊື່ບ້ານນີ້ເນາະ ຊື່ບ້ານໂນນຫຼອກໄມ້ ຫຼືວ່າຢູ່ໃກ້ຄຽງກັນກັບລາວເນາະ ແຊ ກົດແຊອອກໄປພີ່ນ້ອງ ກົດໄລກົດແຊອອກໄປເນາະ ພີ່ນ້ອງເນາະ. ແລ້ວກໍປະກາດຕາມຫາຮ່າງຂອງເພິ່ນເນາະ ຕອນນີ້ຍັງຄົ້ນຫາຢູ່ເນາະ ຍັງບໍ່ພົບເທື່ອເນາະ ພີ່ນ້ອງເນາະ. ຕອນນີ້ຍັງຢູ່ໃນຂັ້ນຕອນ ຫຼືວ່າຂະບວນການປະສານງານລະຫວ່າງລາວໄທ ແລະກະຄົ້ນຫາເນາະ ຮ່າງຂອງນາງສາວຂາວພອນ ພິມມະຈັກນີ້ເນາະ ພີ່ນ້ອງເນາະ. ກະຂໍໃຫ້ເພິ່ນໄປສູ່ສຸຄະຕິເນາະ ຖ້າວ່າເພິ່ນໄດ້ຈາກໂລກນີ້ໄປແລ້ວເນາະ ແລ້ວກະຫວັງຢ່າງຍິ່ງວ່າຂໍໃຫ້ປາຕິຫານມີຈິງເນາະ ຂໍໃຫ້ປາຕິຫານມີຈິງເນາະ. ສະພານນີ້ສູງ ນ້ຳໄຫຼຊ່ຽວເນາະ ບໍ່ຢາກຄິດວ່າຊະຕາກຳຊິເປັນແນວໃດເນາະ ພີ່ນ້ອງເນາະ ແຕ່ວ່າຕິດຕາມເບິ່ງນຳກັນເນາະ ຕິດຕາມເບິ່ງນຳກັນເນາະ. ແຕ່ວ່າໂອກາດນີ້ ວ່າ ຢາກວ່າມີໜ້ອຍໄດ໋ພີ່ນ້ອງ ໂອກາດຢາກມີວ່າມີໜ້ອຍ ຈັ່ງໃດຈະວ່າຊັ້ນ ຢ່າວ່າບ່າວທອງລອນເຖາະ ເພາະວ່າຫຼາຍຄົນທີ່ວ່າໂລດສະພານລະດັບນ້ຳໂຂງຈັ່ງຊີ້ນີ້ ມີໂອກາດລອດນີ້ຍາກຍາກ ເວັ້ນເສຍແຕ່ປາຕິຫານນີ້ ພິກສະຖານະການຈາກໜ້າມືເປັນຫຼັງມືອີ່ຫຼີອີ່ຫຼໍເນາະ. ໂອກາດຈະລອດນີ້ເປັນໄປໄດ້ຍາກທີ່ສຸດ ເພາະວ່າໂລດລົງບ່ອນທີ່ເຄີຍມີຄົນເສຍຊີວິດເປັນຈຳນວນຫຼວງຫຼາຍ ແລະກະເປັນບ່ອນທີ່ວ່າມີອາຖັນ ເຊື່ອກັນວ່າເປັນບ່ອນຖ້ຳພະຍານາກ ເປັນບ່ອນເຂັດບ່ອນຂວາງວ່າຊັ້ນຊະ ບ່ອນທີ່ວ່າຜູ້ຄົນຫວາດກົວ ບ່ອນທີ່ວ່າມີຕຳນານລຶກລັບເນາະ ແລະກະໄດ້ພາກຊີວິດຂອງນັກວິສະວະກອນ ແລະກັບຄົນງານທີ່ເຮັດຂົວຫັ້ນໄປຫຼາຍເນາະ ພີ່ນ້ອງເນາະ ໄປຫຼາຍຫຼາຍພີ່ນ້ອງ ໄປຫຼາຍ. ຟີລ ຫຼືວ່າຄວາມຮູ້ສຶກຄ້າຍໆແບບຂົວເນາະ ຂົວມິດຕະພາບລາວຍີ່ປຸ່ນ ທີ່ຢູ່ແຂວງຈຳປາສັກເນາະ ເມືອງປາກເຊ ລະຫວ່າງເມືອງປາກເຊກັບເມືອງໂພນທອງ ທີ່ວ່າມີຄົນໂລດຂົວຫຼາຍໆ ຫຼາຍໆເນາະ ນັບຕັ້ງແຕ່ໝໍລຳອິນແຕງມາເນາະ ແລ້ວກະມີຄົນໂລດຂົວມາເລີຍ ນັບລວມກັນນີ້ບໍ່ຕ່ຳກວ່າ 10 ແລ້ວພີ່ນ້ອງ ຫຼາຍຄົນໂລດຂົວລົງ ແລ້ວກະເສຍຊີວິດ ທັງທີ່ອອກຂ່າວແດ່ໂລ່ງລັງ ຖ້າເປັນຄົນລັງເນາະ ພີ່ນ້ອງເນາະ ກໍອອກຂ່າວໂລ່ງລັງ ເປັນຄົນບໍ່ລັງແດ່ກະຊິອອກຂ່າວຢູ່ປະມານໜຶ່ງ ແລ້ວກະມິດໄປນະພີ່ນ້ອງ ອີງຕາມກະແສຄືກັນເນາະ ພີ່ນ້ອງເນາະ. ແຕ່ວ່າສະຫຼຸບລວມກໍຄື ທີ່ແຂວງຈຳປາສັກນີ້ຄົນໂລດຫຼາຍ ແລ້ວມາເຈີເຫດການກໍຄື ສາວລາວທີ່ຢູ່ແຂວງສະຫວັນນະເຂດ ກໍຄືນາງຂາວພອນ ພິມມະຈັກນີ້ ເປັນຄົນບ້ານໂນນຫຼອກໄມ້ ມາໂລດອີກເນາະ ໂລດຢູ່ທີ່ຂົວມິດຕະພາບແຫ່ງທີ 2 ແຂວງສະຫວັນນະເຂດ. ນັບຕັ້ງແຕ່ເຫດການຕອນເລີ່ມກໍ່ສ້າງຂົວນັ້ນ ທີ່ເກີດໂສກອະນາດຕະກຳຫຼາຍຢ່າງ ໃນຂະນະທີ່ສ້າງຂົວຫັ້ນ ມີຕຳນານເລົ່າຂານກັນມາ ແລະກໍມີຜູ້ສັງເວີຍຊີວິດໄປຫຼາຍຄົນ ແລະຫຼັງຈາກນັ້ນກໍມິດມາເລີຍ ບໍ່ມີເຫດການອີ່ຫຍັງເກີດຂຶ້ນ ຈົນວ່າມາຮອດປັດຈຸບັນນີ້ ມີນາງຂາວພອນ ຊຶ່ງເປັນສາວລາວນັ້ນ ໄດ້ມາໂລດຂົວເມື່ອວັນທີ 7 ເດືອນ 6 2026 ທີ່ຜ່ານມານີ້ເອງ. ຕອນນີ້ຍັງຫາຄາບສົບຢູ່ເນາະ ຍັງຫາຄາບສົບຢູ່ ຍັງຫາຮ່າງຢູ່ ບໍ່ທັນພົບ ພີ່ນ້ອງເອີຍ. ບ່າວທອງລອນຄາດວ່າໜ້າຈະລົງມາໄກເຕີບ ຂະໜາດສາວອິນແຕງທີ່ໂລດຢູ່ຂົວປາກເຊນີ້ ໂພນທອງນີ້ ຍັງໄປຮອດເມືອງມຸນ ຍັງຕົກໄປຮອດເມືອງໂຂງພຸ້ນ ໃກ້ໆ ຈົນຊິສຸດເມືອງມຸນແຫຼະ ຈົນຊິຮອດເມືອງໂຂງແຫຼະພີ່ນ້ອງ. ໄລຍະເສັ້ນທາງນີ້ກໍໄກເຕີບໄດ໋ພີ່ນ້ອງ ໄກເຕີບ ຫຼາຍສິບກິໂລແຫຼະ. ແຕ່ບ່າວທອງຫຼອນມາສັງເກດວ່າ ຜູ້ທີ່ໂລດຂົວຢູ່ສະພານມິດຕະພາບແຫ່ງທີ 2 ສະຫວັນນະເຂດກັບມຸກດາຫານນີ້ ແມ່ນຕ້ອງມາໄກ ຢ່າງໜ້ອຍກໍແຂວງສາລະວັນພີ້ ຫຼືວ່າອາດຊິຕົກຮອດປາກເຊກໍເປັນໄປໄດ້ ຖ້າບໍ່ມີບ່ອນຄ້າງຄາໄດ໋ພີ່ນ້ອງ. ຖ້າບໍ່ມີຄ້າງຄາໄດ໋ພີ່ນ້ອງ. ອັນເວົ້າຄວາມເປັນຈິງໃຫ້ຟັງວ່າ ຄົນທີ່ຕົກນ້ຳນີ້ນະພີ່ນ້ອງ ຄົນທີ່ຕົກນ້ຳ ມັນຊິເປັນລັກສະນະແຕກຕ່າງກັນພຽງໜ້ອຍດຽວເນາະ ແຕກຕ່າງກັນພຽງໜ້ອຍດຽວ. ແຕ່ຖ້າຕົກນ້ຳເປັນບວກເປັນໜອງນີ້ກະ ເພາະວ່າມັນແຮງລັນມັນບໍ່ຫຼາຍເນາະ ມັນຊິເປັນລັກສະນະແບບວ່າປະມານ 3 4 5 ມື້ ຈະຂຶ້ນອືດຟູຂຶ້ນມາ. ແຕ່ຖ້າເປັນນ້ຳຂອງນີ້ປະມານ 3 ວັນ ປະມານ 3 ວັນ ເພາະນ້ຳຈະພັດພາຕາມກະແສນ້ຳ ອາດຊິພັດຍູ້ຂຶ້ນ ອາດຊິດຸບລົງຕາມແຮງຂອງນ້ຳ ຕາມແຮງຫວ່ຽງຂອງນ້ຳ ຕາມກະແສຂອງນ້ຳຫັ້ນນະພີ່ນ້ອງ. ຈະພັດຂຶ້ນພັດລົງ ເຮັດໃຫ້ຄວາມດັນອາກາດນີ້ສູງ ແລະກະເຮັດໃຫ້ໂຕຄົນນີ້ລອຍສູ່ໜ້ານ້ຳໄວກວ່າຕົກບວກຕົກໜອງອື່ນໆເນາະພີ່ນ້ອງເນາະ. ກໍລະນີຄົນຕົກນ້ຳ ຫຼັງຈາກສິ້ນລົມຫາຍໃຈໄປແລ້ວເນາະພີ່ນ້ອງ ກະ 3 ວັນໄປກະຈະຂຶ້ນອືດ ຂຶ້ນອືດແລ້ວກະຈະຟູຂຶ້ນມາເນາະ ຟູຂຶ້ນມາແລ້ວກະຍິ່ງໂຕເບົາ ຍິ່ງຟູ ແລ້ວກະກະແສນ້ຳໄຫຼຊ່ຽວ ກະຍິ່ງພັດເອົາຮ່າງຂອງຜູ້ເສຍຊີວິດ ຫຼືປະສົບໄພບາງລາຍ ຫຼືບາງຄົນ ໄຫຼພັດຜ່ານມາໄວທີ່ສຸດພີ່ນ້ອງ ໄວທີ່ສຸດ. ລໍຖ້າຕິດຕາມຂ່າວວ່າຊິພໍ້ຮ່າງຂອງຍິງສາວນີ້ຢູ່ບ່ອນໃດເນາະພີ່ນ້ອງເນາະ. ຕິດຕາມຂ່າວໄປນຳກັນເດີພີ່ນ້ອງເດີ. ມື້ນີ້ບ່າວທອງຫຼອນຊິມາເວົ້າເລື່ອງອາຖັນ ຫຼືວ່າຕຳນານພະຍານາກ ທີ່ເກີດຂຶ້ນຢູ່ທີ່ຂົວມິດຕະພາບແຫ່ງທີ 2 ລະຫວ່າງມຸກດາຫານ ແລະ ແຂວງສະຫວັນນະເຂດເນາະ ເປັນຂົວມິດຕະພາບລາວໄທແຫ່ງທີ 2 ເນາະ ວ່າມັນມີອາຖັນແນວໃດເນາະ. ແລະກະຂົວໂຕນີ້ໄດ້ສັງເວີຍຊີວິດຄົນງານ ແລະກະນັກວິສະວະກອນນີ້ຫຼາຍ ຫຼາຍຄົນ ທີ່ວ່າຕາຍ ຫຼືວ່າເສຍຊີວິດໄປໃນເຫດການການສ້າງຂົວ ຫຼືວ່າສ້າງສະພານໂຕແຫ່ງນີ້ເນາະ. ຈົນມາຮອດປັດຈຸບັນນີ້ ມາຖືກເຫດການ ມາມີເຫດການທີ່ວ່າສາວລາວໂລດຂົວລົງອີກພີ່ນ້ອງ ທີ່ສາວລາວໂລດຂົວລົງອີກ. ໂອ້ຍ ບ່າວທອງຫຼອນຄິດວ່າ ເຂົາເຈົ້າກໍຄືຊິມີຄວາມທຸກອຸກອັ່ງຫຼາຍ ແບກພາລະຄວາມທຸກຫຼາຍ ແບກຄວາມທຸກມາທີ່ສຸດ ຈົນວ່າມັນລົ້ນອັ່ງ ຈົນວ່າມັນເຫຼືອທົນ ຈົນວ່າອົດບໍ່ໄດ້ ຈຶ່ງຢາກຈົບຊີວິດ. ຊີວິດຂອງຄົນເຮົາມັນແຕກຕ່າງກັນ. ຈັ່ງວ່າຄວາມທຸກມັນເປັນຕາຢ້ານເດີພີ່ນ້ອງເອີຍ, ຄວາມທຸກມັນເປັນຕາຢ້ານ. ບໍ່ວ່າຊິທຸກທາງກາຍ ບໍ່ວ່າຊິທຸກທາງໃຈ ທຸກບໍ່ມີເງິນມີຄຳ ທຸກພາຍນອກ ທຸກບໍ່ມີເງິນມີຄຳ ທຸກກາຍ ບໍ່ມີອາຫານການຢູ່ການກິນ ທຸກຍາກລຳບາກນີ້ກໍຍັງທຸກພໍແຮງໄດ້ພີ່ນ້ອງ. ທຸກບໍ່ສົມປະກອບ ຮ່າງກາຍເຈັບເປັນເອັນອຸ່ນ ເປັນໂລກພະຍາດນີ້ ເກີດມາແບກສັງຂານນີ້ກໍວ່າທຸກພໍແຮງແລ້ວພີ່ນ້ອງ. ທຸກແທ້ທຸກວ່າ ທຸກກັບຮ່າງກາຍ ເນື້ອວັງສັງ ທາດສີ່ຂັນຫ້າ. ຊີວິດຄົນເຮົາເກີດມານີ້ກໍຕ້ອງສູ້ຊີວິດ ປະຄັບປະຄອງ. ບໍ່ໄດ້ອາບນ້ຳມື້ໜຶ່ງນີ້ກໍຍັງໂຕໝິນໂຕສົກກະປົກແຫຼະພີ່ນ້ອງ. ມີແຕ່ກອງທຸກ ມີແຕ່ໂລກໃນໂຕມະນຸດນີ້ໃດ໋. ເກີດມາແລ້ວກໍຕ້ອງຫາໃສ່ປາກຢາກໃສ່ທ້ອງ ຕ້ອງຫາຢູ່ຫາກິນ ມີລົມຫາຍໃຈ ຮູ້ຈັກຢາກໄດ້ຢາກດີເນາະ ຕາມມະນຸດຫັ້ນແຫຼະພີ່ນ້ອງ. ມີຄວາມຢາກມີຢູ່ມີກິນ ເອົາມາລ້ຽງເກືອເພື່ອມາຄອບຄົວ. ຄັນມີຄອບມີຄົວກໍເປັນຫ່ວງລູກຫ່ວງເຕົ້າ ເໝືອນດັ່ງເຊືອກຜູກຄໍ ປໍຜູກສອກ ມີລູກມີເຕົ້າ ມາລຸງມານັງ ທຸກຍາກຫຼາຍແຮງ. ພ້ອມດຽວກັນນັ້ນ ຖ້າມີຄວາມທຸກທາງໃຈຂຶ້ນມາ ແຮງຖາໂຖມພີ່ນ້ອງ. ເຮົາບໍ່ຢູ່ໃນເຫດການນັ້ນ ເຮົາອາດຊິບໍ່ເຂົ້າໃຈ. ບາງຄົນກໍອາດຊິຄິດວ່າ ໂອ້ຍ ຄືຄົນໄປຄອມເມັນວ່າຫັ້ນແຫຼະ ມັນສົມຄວນຕາຍແລ້ວ. ມັນຄິດຢາກຕາຍເອງມັນ ມັນໂດດຕາຍເອງມັນ ມັນກໍມາຍາກຄົນອື່ນຈັ່ງຊັ້ນຈັ່ງຊີ້ ໃຫ້ຄວາມຄິດເຫັນຕ່າງໆນານາໄປ. ສະແດງວ່າບຸກຄົນເຫຼົ່ານັ້ນຍັງບໍ່ເຂົ້າໃຈທາດແທ້ຄວາມເປັນຈິງຂອງໂລກມະນຸດ, ບໍ່ເຂົ້າໃຈຄວາມເປັນຈິງວ່າ ຊີວິດແຕ່ລະຄົນມັນແຕກຕ່າງກັນ ເຮົາເຂົ້າໃຈເຂົາ ເຂົາເຂົ້າໃຈເຮົາ. ຄວາມທຸກຂອງຄົນນະ ມັນມີເບິດທຸກຄົນ ຕ່າງແຕ່ວ່າມັນຊິມີໄວມີຊ້າ ມີໜ້ອຍມີຫຼາຍ. ແຕ່ຂະນະດຽວກັນ ທຸກຄົນທີ່ເກີດມາໃນໂລກນີ້ ມີຢູ່ແລ້ວຄວາມທຸກ ຕ່າງແຕ່ເຮົາຊິມອງເຫັນຄວາມທຸກທີ່ເຮົາປະສົບຢູ່ບໍ່ຫັ້ນ. ເຮົາສ່ວນໃຫຍ່ໄປມອງແຕ່ຄົນອື່ນ ຄົນອື່ນເປັນຈັ່ງຊັ້ນ ຄົນອື່ນເປັນຈັ່ງຊີ້ ເວົ້າຂວັນນິນທາເຂົາເຈົ້າເນາະ. ດີກໍວ່າຍ້ອງເຂົາ ຄັນບໍ່ດີກໍເວົ້າສັບສໍນິນທາເຂົາ. ອັນນີ້ມັນເປັນໂລກຂອງມະນຸດຢູ່ແລ້ວເນາະ. ແລ້ວຄືເຫດການທີ່ເຂົາໂລດຂົວ ທີ່ເຂົາຄິດສັ້ນ ທີ່ບາງຄົນເຂົາອຸກອັ່ງສັງຂະຫຍາດ້ວຍຄວາມມືດບອດ ດ້ວຍຄວາມສະຕິປັນຍາຂອງເຂົາ ຊີວິດເຂົາຈັກພໍ້ຫຍັງມາແດ່. ເຮົາຕ້ອງຄິດຈຸດນີ້. ແລ້ວຖ້າວ່າເຂົາຫັ້ນມີສະຕິປັນຍາ ມີໂອກາດໄປພົບພໍ້ບັນດິດ ໄປພົບພໍ້ຄົນດີ ພົບພໍ້ຄູບາອາຈານ ອາດຊິໃຫ້ຂໍ້ຄິດ ອາດຊິມີທາງອອກ ຈິດໃຈເຂົາອາດຊິເບົາບາງລົງແດ່ ຄວາມທຸກກໍອາດຊິລົດລົງໄດ້ເນາະ ຄວາມທຸກກໍອາດຊິລົດລົງແດ່. ບາງຄັ້ງເຂົາອາດຊິບໍ່ຄິດສັ້ນ ບາງຄັ້ງເຂົາກໍອາດມີສະຕິປະຄັບປະຄອງ ແລະກໍຢືນຢັດສູ້ຕໍ່ໄປໄດ້ກໍມີ. ແຕ່ວ່າບັງເອີນມັນອາພັບຊີວິດຂອງຄົນເຮົາເນາະ ຄາດເຂົາມາຮອດຫັ້ນ ກຳເຂົາມາຮອດຫັ້ນ ບຸນເຂົາມາຮອດຫັ້ນບໍ ໃຫ້ເຮົາຄິດແບບນີ້ເນາະ. ເຂົາຈຶ່ງມາຈົບຊີວິດໃນລັກສະນະແບບນີ້. ໂອ້ຍ ອີ່ໂຕນສົງສານເພິ່ນເດ້. ເພິ່ນກໍຄືມະນຸດຄືເຮົາ ມີຄວາມທຸກຄືເຮົາຄືກັນ. ຄັນເຮົາທຸກເຈີສະຖານະການຄືເພິ່ນ ຈັກເຮົາຊິທຳໃຈໄດ້ ຈັກເຮົາຊິເກັ່ງກາດສາມາດເອົາຕົວເອງລອດຈັ່ງໃດເດ້. ໂອ້ຍ ອີ່ໂຕນເພິ່ນເດ້ ເພິ່ນໄປຄິດສັ້ນຈັ່ງຊັ້ນ ຂໍໃຫ້ພົບຮ່າງພົບສົບເພິ່ນໄວໆເດີ. ໃຫ້ເຮົາມີຈິດເມດຕາ ເອື້ອເຟື້ອເຜື່ອແຜ່ ລັກສະນະມີຈິດເມດຕາແບບນີ້ຕໍ່ເຂົາ ບໍ່ໃຫ້ເຮົາໄປຊ້ຳເຕີມເຂົາເດີ. ໃຫ້ເຮົາຄິດແບບນີ້ເດີພີ່ນ້ອງ. ທີນີ້ເຮົາມາເຂົ້າເລື່ອງເລີຍເນາະ. ເຮົາຊິເວົ້າເລື່ອງຕຳນານ ຕຳນານພະຍານາກທີ່ເລົ່າຂານກັນມາຢ່າງຍາວນານ ນັບຕັ້ງແຕ່ມື້ກໍ່ສ້າງຕັ້ງຂົວ ຫຼືວ່າເລີ່ມກໍ່ສ້າງຕັ້ງຂົວພຸ້ນແຫຼະ ເລີ່ມກໍ່ສ້າງສະພານພຸ້ນແຫຼະ. ກໍເລີຍເກີດເລື່ອງມາເລີຍເນາະ ເກີດເລື່ອງວ່າມີເຫດເພດໄພ ມີອຸປະສັກຫຼາຍຢ່າງພີ່ນ້ອງ. ມີເຫດຫຼາຍຢ່າງທີ່ມັນເກີດຂຶ້ນເນາະ. ດຽວມາຟັງນຳກັນເນາະ. ຕຳນານພະຍານາກເນາະ ຫຼາຍບ່ອນຫຼາຍທີ່ ຫຼາຍຜູ້ຫຼາຍຄົນກໍເລົ່າແຕກຕ່າງກັນໄປເນາະ. ແຕ່ວ່າມື້ນີ້ບ່າວລອນຊິມາເລົ່າລະອຽດເລີຍເນາະ ກ່ຽວກັບຕຳນານພະຍານາກເນາະ ຫຼືວ່າອາຖັນທີ່ມັນເກີດຂຶ້ນຢູ່ທີ່ສະພານແຫ່ງທີ 2 ເນາະ ສະພານມິດຕະພາບລາວໄທແຫ່ງທີ 2 ທີ່ມຸກດາຫານເນາະ ຈັງຫວັດມຸກດາຫານ ກັບແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ໂດຍສະເພາະ ຕໍມໍ ທີ 11 ເນາະ ມັນຫ້ຽນ ມັນສະຫຍອງຂວັນ ແລະກໍມັນເປັນຕາຢ້ານແຮງເນາະ ພີ່ນ້ອງເນາະ. ເຊື່ອກັນວ່າໃນສະພານນັ້ນ ກ້ອງສະພານມັນມີຖ້ຳເນາະ ມີຖ້ຳຢູ່ບ່ອນສະພານນັ້ນເນາະ. ຕຳນານຖ້ຳພະຍານາກນີ້ກໍຖືກເລົ່າຂານກັນມາຢ່າງຍາວນານເນາະ. ຂົວມິດຕະພາບລາວໄທແຫ່ງທີ 2 ນີ້ ຕັ້ງຢູ່ຕຳບົນບາງຊາຍໃຫຍ່ເນາະ ຈັງຫວັດມຸກດາຫານ ພີ່ນ້ອງ. ແລ້ວຂົວນີ້ເນາະ ມີຄວາມຍາວຢູ່ 1,600 ແມັດເນາະ ພີ່ນ້ອງ 1,600 ແມັດເນາະ ກວ້າງ 12 ແມັດ ພີ່ນ້ອງ ກວ້າງ 12 ແມັດ ແລະກໍມີຊ່ອງຈະລາຈອນນີ້ສອງຊ່ອງ ສອງຊ່ອງຈະລາຈອນເນາະ ຂອງສອງເສັ້ນທາງ ລະຫວ່າງໄປກັບເນາະ ພີ່ນ້ອງເນາະ ມີສອງຊ່ອງຈະລາຈອນເນາະ. ມີຕຳນານພະຍານາກແຫ່ງແມ່ນ້ຳໂຂງນີ້ ເລົ່າຂານກັນມາຢ່າງຍາວນານ ພີ່ນ້ອງ ຕັ້ງແຕ່ດົນແຕ່ຫຼັງ ຕັ້ງແຕ່ໄຫຼແຕ່ນານມາແລ້ວ ແລະມາເກີດເຫດການທີ່ວ່າ ຕອນເຮັດສະພານມິດຕະພາບແຫ່ງທີ 2 ອີກເນາະ ຈຶ່ງກໍ່ໃຫ້ເກີດມີຕຳນານເນາະ ຕຳນານພະຍານາກນີ້ຜຸດຂຶ້ນມາອີກ ໝາຍຄວາມວ່າ ແລກໆຫັ້ນມີຕຳນານພະຍານາກແມ່ນ້ຳໂຂງຫັ້ນຢູ່ແລ້ວ ບາດນີ້ມາເກີດເຫດການຕອນເຮັດຂົວມິດຕະພາບແຫ່ງທີ 2 ເກີດຂຶ້ນອີກ ແລະກໍມີຄົນເສຍຊີວິດຢ່າງຫຼວງຫຼາຍເນາະ ຈຶ່ງເຮັດໃຫ້ຕຳນານພະຍານາກນີ້ເກີດມີການເວົ້າເຖິງ ມີການເລົ່າຂານ ແລະກໍເວົ້າປະເດັນນີ້ເປັນຈຳນວນຫຼວງຫຼາຍເນາະ ພີ່ນ້ອງເນາະ. ກ່ອນສ້າງນີ້ມີແຜນມາຕັ້ງແຕ່ດົນແລ້ວເນາະ ກ່ອນທີ່ຈະສ້າງນີ້ມີແຜນມາແລ້ວເນາະ ແຜນມາຕັ້ງແຕ່ດົນແລ້ວວ່າຊິສ້າງຂົວມິດຕະພາບແຫ່ງທີ 2 ເນາະ ແຫ່ງນີ້ເນາະ ຂຶ້ນ ເນາະ. ແຕ່ວ່າມາລົງຕົວທີ່ຈະສ້າງອີ່ຫຼີນີ້ເນາະ ເມື່ອປີ ພ.ສ. 2543 ເນາະ ແລະກະໄດ້ເລີ່ມກໍ່ສ້າງນີ້ ຕົວສະພານເມື່ອວັນທີ 21 ມີນາຄົມເນາະ ມີນາຄົມ ພ.ສ. 2547 ເນາະ. ຄວາມໝາຍກໍຄືມີແຜນທີ່ຈະສ້າງຫັ້ນຕັ້ງແຕ່ດົນແລ້ວເນາະ ຕັ້ງແຕ່ ພ.ສ. 2543 ແຕ່ວ່າມາເລີ່ມໄດ້ກໍ່ສ້າງແທ້ໆເນາະ ໄດ້ເລີ່ມກໍ່ສ້າງແທ້ໆ ຕົກລົງວ່າໄດ້ກໍ່ສ້າງແທ້ໆ ເລີ່ມຕົ້ນກໍ່ສ້າງເມື່ອວັນທີ 21 ເນາະ ຫຼືວ່າ 21 ມີນາຄົມ ພ.ສ. 2547 ເລີ່ມກໍ່ສ້າງເລີຍເນາະ ຢ່າງເປັນທາງການ. ກ່ອນຈະສ້າງຂົວມິດຕະພາບແຫ່ງທີສອງນີ້ເນາະ ກ່ອນຈະສ້າງ ຊາວບ້ານໄດ້ເລີ່ມ ໄດ້ຊ່າລືນະ ໄດ້ເລົ່າລືກັນວ່າ ໄດ້ເລົ່າລືກັນວ່າ ພະຍານາກໄດ້ມາເຂົ້າຮ່າງເນາະ ພະຍານາກໄດ້ມາເຂົ້າຮ່າງເດັກນ້ອຍ 5 ຂວບ ພີ່ນ້ອງ ບໍ່ໃຫ້ສ້າງສະພານໃນບໍລິເວນຈຸດນີ້ ບໍ່ໃຫ້ສ້າງຢ່າງເດັດຂາດເດ້ ບໍ່ໃຫ້ສ້າງຢ່າງເດັດຂາດ ເພາະວ່າເປັນຖ້ຳຂອງພະຍານາກ ວ່າຊັ້ນ. ແລ້ວບ່ອນສ້າງສະພານນີ້ກໍຢູ່ເທິງຖ້ຳບ່ອນພະຍານາກຢູ່ພໍດີເນາະ ຖືວ່າລົບຫຼູ່ທ່ານເປັນທີ່ສຸດເນາະ ຫຼືວ່າເປັນຢ່າງມາກເນາະ ພີ່ນ້ອງເນາະ. ຖ້າວ່າສ້າງກໍຖືວ່າເປັນການລົບຫຼູ່ເພິ່ນເນາະ ທີ່ສຸດເລີຍເນາະ ເພາະວ່າເຮັດຢູ່ເທິງຖ້ຳເພິ່ນ ເທິງບ່ອນເພິ່ນຢູ່ແລ້ວວ່າຊັ້ນຊະເນາະ. ຖ້າສ້າງກໍຈະຕ້ອງມີຄົນລົ້ມຕາຍນະ ເປັນຈຳນວນຫຼາຍເນາະ. ເລື່ອງລາວກຳລັງເລີ່ມຕົ້ນຂຶ້ນແລ້ວພີ່ນ້ອງນະ. ມາຮອດນີ້ພີ່ນ້ອງ ຄຶດສະຫຍອງ ໜັງຄິງລູກຊູຊັນ ແມ່ນ້ຳໂຂງນີ້ເລິກສ່ຽວ ເຕັມໄປດ້ວຍອຸປະສັກນານາປະການ. ພື້ນແມ່ນ້ຳໂຂງນີ້ເຮົາບໍ່ຮູ້ວ່າມັນມີຫຍັງແດ່ ສິ່ງລຶກລັບທີ່ເຮົາຄາດຄະເນບໍ່ເຖິງ ຄຶດບໍ່ເຖິງວ່າມັນຊິເກີດຫຍັງຂຶ້ນ ມັນມີຫຍັງຢູ່ໃນແມ່ນ້ຳໂຂງ. ມັນເປັນແມ່ນ້ຳສາຍຍາວທີ່ສຸດເນາະ ເປັນແມ່ນ້ຳຍາວທີ່ສຸດ ຕັ້ງແຕ່ເໜືອຈົດໃຕ້. ແມ່ນ້ຳໂຂງນີ້ໄຫຼມາແຕ່ພູພຽງຕິເບດພຸ້ນ ປະເທດຈີນພຸ້ນ ຍາວລົງໄປຮອດລີພີ ສອດອອກກຳປູເຈຍ ແລ້ວກະຫວຽດນາມພຸ້ນເນາະ. ມັນອາຖັນໄດ໋ພີ່ນ້ອງ ແມ່ນ້ຳໂຂງນີ້. ມາຮອດນີ້ໜັງຄິງລູກຊູຊັນພີ່ນ້ອງເອີຍ. ນີ້ກໍເວົ້າຢູ່ເຮືອນຮ້າງນີ້ ງຽບໆ ພີ່ນ້ອງເອີຍ. ບາດນີ້ມີຄົນເຂົ້າໄປຜູກຄໍຕາຍເດ້ ມື້ກໍ່ສ້າງນີ້ ເລີ່ມກໍ່ສ້າງນີ້ກໍເຮັດຫ້ອງການ ເຮັດອອບຟິດເນາະ. ຍັງບໍ່ທັນແລ້ວເສັດ 100% ປະມານ 90% ແຫຼະເນາະ. ບາດນີ້ບໍ່ມີໃຜຮູ້ສາເຫດຊັດເຈນວ່າເປັນຫຍັງຈຶ່ງວ່າມີຄົນໄປຜູກຄໍຕາຍຢູ່ຫັ້ນເນາະ ໄປຜູກຄໍຕາຍຢູ່ຫ້ອງການທີ່ກຳລັງເຮັດ ກຳລັງຊິແລ້ວໃໝ່ໆເນາະ. ບາດນີ້ພະນັກງານຕ່າງກໍຫວາດກົວເລີຍ ຢ້ານກັນຢ່າງຫຼວງຫຼາຍເນາະ. ໂອ້ຍ ຫວາດສຽວເນາະພີ່ນ້ອງ ຢ້ານ. ຄັນຢ້ານຈັ່ງຊັ້ນແລ້ວເນາະ ຈົນເຮັດໃຫ້ຫົວໜ້າຜູ້ຮັບເໝົານີ້ເນາະ ຜູ້ຮັບເໝົາອອບຟິດ ຫຼືວ່າຫ້ອງການນີ້ເນາະ ຮື້ຖອນພີ່ນ້ອງ ຮື້ຖອນແລ້ວກະເອົາໄປຖວາຍວັດເນາະ ຫ້ອງການຕົວນັ້ນ ອອບຟິດຕົວນັ້ນ ຫາກໍສ້າງຂຶ້ນມາ ສ້າງຂຶ້ນມາເພື່ອຊິເປັນບ່ອນເຮັດວຽກ ເພື່ອຊິເຮັດສະພານນີ້ແຫຼະພີ່ນ້ອງ. ກໍເລີຍວ່າຮື້ຖອນຄືນເນາະ ຫຼັງຈາກມີຄົນໄປຜູກຄໍຕາຍໃສ່ໂດຍທີ່ບໍ່ຮູ້ສາເຫດເນາະ ກະເອົາໄປຖວາຍວັດ. ຫຼັງຈາກນັ້ນຈຶ່ງກໍ່ສ້າງຂຶ້ນໃໝ່ແທນໂຕເກົ່າເນາະ ຈົນຮອດວັນທີ 27 ເນາະ ກໍລະກະດາຄົມເນາະ ພ.ສ. 2548 ມີອຸບັດຕິເຫດເຄນຖະຫຼົ່ມ ເຮັດໃຫ້ທີ່ປຶກສານັກວິສະວະກອນເນາະ ທີ່ປຶກສານັກວິສະວະກອນ ຫຼືວ່າພະນັກງານເນາະ ເສຍຊີວິດເກົ້າຄົນພີ່ນ້ອງ. ເຄນນີ້ໄດ້ຖະຫຼົ່ມລົງມາເນາະ ເຮັດໃຫ້ທີ່ປຶກສາຫັ້ນ ແລະກັບພະນັກງານນີ້ເສຍຊີວິດເຖິງເກົ້າຄົນໄດ໋ພີ່ນ້ອງ. ພ້ອມມີຜູ້ບາດເຈັບອີກ 10 ຄົນພີ່ນ້ອງ ແລະກະສູນຫາຍອີກໜຶ່ງຄົນພີ່ນ້ອງ. ເບິ່ງຕິ ມັນເລີ່ມຕົ້ນຂຶ້ນແລ້ວພີ່ນ້ອງ ເລີ່ມຕົ້ນຂຶ້ນແລ້ວ ອຸປະສັກເລີ່ມຕົ້ນຂຶ້ນແລ້ວ ສິ່ງທີ່ບໍ່ເຄີຍເກີດຂຶ້ນ ສິ່ງທີ່ບໍ່ຄາດທີ່ຄິດວ່າຊິເກີດຂຶ້ນ ກໍຊິເລີ່ມເກີດຂຶ້ນແລ້ວພີ່ນ້ອງ. ເພາະວ່າສະຖານທີ່ນີ້ມັນເຂັດແຮງ ມັນຫ້ຽນແຮງ ມັນສະຫຍອງແຮງພີ່ນ້ອງ ເພາະມັນເປັນບ່ອນຖ້ຳພະຍານາກ ເຊື່ອກັນວ່າເປັນຖ້ຳພະຍານາກ ເປັນບ່ອນທີ່ວ່າ ມັນເລິກສ່ຽວ ແລ້ວມັນກໍເປັນບ່ອນທີ່ວ່າ ບ່ອນພະຍານາກ ບ່ອນຖ້ຳພະຍານາກຢູ່ເນາະພີ່ນ້ອງ ຕາມເພິ່ນເລົ່າແນວນັ້ນເນາະ. ຈົ່ງມີວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເດີ ຈົ່ງມີວິຈາລະນະຍານໃນການຮັບຊົມຮັບຟັງເນາະ. ແລ້ວມາຮອດນີ້ເນາະ ມາຮອດນີ້ເນາະ ໃຫ້ທຸກຄົນຟັງໄວ້ເນາະ ເຊື່ອບໍ່ເຊື່ອບໍ່ທັນວ່າ ແຕ່ລອງຟັງເບິ່ງເນາະ ລອງຟັງເບິ່ງເດີພີ່ນ້ອງ. ບາດນີ້ມີຄົນນະເສຍຊີວິດເຖິງເກົ້າຄົນ ແລະກໍພ້ອມກັນນັ້ນກໍຍັງມີຜູ້ບາດເຈັບນີ້ 10 ຄົນ ແລະກໍສູນຫາຍອີກໜຶ່ງຄົນ ເພາະວ່າເຄນຖະຫຼົ່ມລົງມາ ພີ່ນ້ອງເອີຍ. ເປັນຕາຢ້ານແຮງເດ້ພີ່ນ້ອງ ເປັນຕາຢ້ານແຮງ ນາງຄີງລຸກພີ່ນ້ອງ ເປັນຕາຢ້ານຂົວນີ້. ຕໍ່ມາມີພະນັກງານນີ້ ຕົກນັ່ງຮ້ານລົງມາເສຍຊີວິດເພີ່ມອີກໜຶ່ງຄົນ ຊິຂຶ້ນໄປກໍ່ສ້າງອະໄລອັນໜຶ່ງ ແລ້ວກໍຕົກນັ່ງບ່ອນຮ້ານອີ່ຫຍັງເຂົາ ບ່ອນກໍ່ສ້າງແຫຼະພີ່ນ້ອງ ຕົກລົງມາເສຍຊີວິດອີກໜຶ່ງຄົນພີ່ນ້ອງ. ເລື່ອງຫຼອນໆຍັງບໍ່ພໍເທົ່ານັ້ນເນາະ ເລື່ອງຫຼອນໆຍັງບໍ່ພໍເທົ່ານີ້ ມື້ຕໍ່ມາອີກບາດນີ້ ທີມງານທີ່ອອກໄປສ້າງສະພານເນາະ ກາງແມ່ນ້ຳຂອງເນາະ ກາງແມ່ນ້ຳຂອງ ຫຼືວ່າກາງແມ່ນ້ຳໂຂງນັ້ນເອງເນາະພີ່ນ້ອງເນາະ ຢູ່ໆກະຮ້ອນເດ້ພີ່ນ້ອງ ຢູ່ໆກະຮ້ອນ ຮູ້ສຶກວ່າຮ້ອນເນາະພີ່ນ້ອງເນາະ ຮູ້ສຶກວ່າຮ້ອນ ຄັນຮ້ອນຈັ່ງຊັ້ນແລ້ວກໍເລີຍຢາກລ້າງໜ້າພີ່ນ້ອງ ແລະກໍເລີຍກົ້ມລົງໄປຕັກເອົານ້ຳມາເພື່ອຈະເອົາມາລ້າງໜ້າ ກໍເລີຍຕົກລົງໄປເສຍຊີວິດອີກເນາະ ອີກສົບ ກໍເລີຍເສຍຊີວິດອີກສົບເດ້ພີ່ນ້ອງ ຕົກລົງໄປ ເປັນເລື່ອງສະຫຍອງຫວາດສຽວ ເປັນຕາຢ້ານຫຼາຍພີ່ນ້ອງ ເປັນຕາຢ້ານຫຼາຍ. ເລື່ອງຍັງບໍ່ໝົດເທົ່ານີ້ ການກໍ່ສ້າງເສົາທີ 11 ກາງແມ່ນ້ຳໂຂງພີ່ນ້ອງ ແລະມີບັນຫາຫຼາຍຢ່າງເນາະ ຢູ່ຈຸດນີ້ເນາະ ແລະມີບັນຫາຫຼາຍກວ່າບ່ອນຈຸດອື່ນໆເນາະ ແລະມີບັນຫາຫຼາຍກວ່າຈຸດອື່ນໆ. ການຕອກເສົາເຂັມນີ້ມີອຸປະສັກຫຼາຍເນາະພີ່ນ້ອງເນາະ ຕອກຈັ່ງໃດກໍບໍ່ລົງພີ່ນ້ອງ ຈົນໄດ້ໄປນຳເອົາສະຫວ່ານນຳຮ່ອງນີ້ມາຂຸດກັນເລີຍທີດຽວພີ່ນ້ອງ. ບາດນີ້ນັກວິສະວະກອນນີ້ຈົນວ່າກຳຂະໝັບພີ່ນ້ອງ ນັກວິສະວະກອນນີ້ຈົນກຳຂະໝັບເນາະ ວ່າສະຫວ່ານເຈາະນີ້ບໍ່ເຂົ້າ ຫົວສະຫວ່ານນີ້ກະລາຄາແພງນີ້ ໄດ້ຕົກລົງໄປໃນແມ່ນ້ຳໂຂງອີກພີ່ນ້ອງເອີຍ ໄດ້ຕົກລົງໄປໃນແມ່ນ້ຳໂຂງ. ບາດນີ້ນັກວິສະວະກອນນີ້ໄປຈ້າງນັກມຸດນ້ຳເນາະ ນັກມຸດນ້ຳ ຫຼື ນັກປະດານ້ຳຫັ້ນແຫຼະເນາະພີ່ນ້ອງ ມາມຸດເອົາຫົວເຈາະນັ້ນນະ ກັບຄືນມາເນາະ ໄປຈ້າງເອົານັກມຸດນ້ຳມາແລ້ວບາດນີ້ ນັກປະດານ້ຳມາມຸດ ມາມຸດເອົາສະຫວ່ານ ຫົວເຈາະລຳຮ່ອງຫັ້ນເນາະພີ່ນ້ອງເນາະ ນຳຮ່ອງຫັ້ນ ທີ່ວ່າເປັນສະຫວ່ານຂຸດຫັ້ນເນາະ ທີ່ວ່າລາຄາແພງໆ ກໍໄດ້ໄປເອົານັກປະດານ້ຳນີ້ມາມຸດ ມຸດເອົາຫົວສະຫວ່ານນັ້ນມາຄືນເນາະ ແຕ່ວ່າພົບເລື່ອງອັນໜ້າສະຫຍົດສະຫຍອງ ຫຼືວ່າໜ້າສະພຶງກົວເນາະ ຕັບສັ່ນຂວັນຫາຍເລີຍທີດຽວພີ່ນ້ອງ. ນັກມຸດນ້ຳ ຫຼືວ່ານັກປະດານ້ຳນີ້ມຸດລົງໄປເນາະ ໄປພໍ້ພີ່ນ້ອງ ໄປພົບກັບຕາແລງສານພີ່ນ້ອງ ຫຼາຍຄູ່ພີ່ນ້ອງ ບໍລິເວນໃຕ້ນ້ຳໂຂງຫັ້ນ ໄປເຫັນດວງຕາແດງໆພີ່ນ້ອງ ໄປເຫັນດວງຕາແດງໆນີ້ຫຼາຍຄູ່ພີ່ນ້ອງ ຈ້ອງມາທີ່ເຂົາຈັ່ງຊີ້ແຫຼະ ແນມເບິ່ງຜູ້ຊາຍຄົນນັ້ນທີ່ມຸດນ້ຳລົງໄປເນາະ ຈ້ອງເບິ່ງເຂົາເນາະ. ບາດນີ້ນັກປະດານ້ຳກໍແນມເບິ່ງຄືນແຫຼະເນາະພີ່ນ້ອງເນາະ ແນມເບິ່ງຄືນ ຈຶ່ງພົບເຫັນວ່າມີລຳຕົວ ຈຶ່ງພົບເຫັນວ່າມີລຳຕົວນີ້ເປັນສີຂຽວ ຍາວລອຍລະລ່ອງລອບໆສະພານນັ້ນເນາະ ເຕັມໄປໝົດເລີຍ ມີແຕ່ຂຽວໆ ໂຕບັກຍາວບັກຍາວ ເປັນພະຍານາກຕາແດງໆ ຖືເອີ້ນວ່າລຳຕົວຍາວກ່ຽວເສົາຢູ່ເຕັມໄປເບິດເນາະພີ່ນ້ອງເນາະ. ຄັນເຕັມໄປເບິດຈັ່ງຊັ້ນແລ້ວຫັ້ນ ນັກປະດານ້ຳນີ້ເຫັນທ່າບໍ່ດີກໍ ລີບເພັ່ນໜີເນາະ ຂຶ້ນມາຈາກນ້ຳແລ້ວກະໜີຟ້າວເມືອບ້ານເລີຍເນາະພີ່ນ້ອງເນາະ. ເງິນຄ່າຈ້າງກໍບໍ່ເອົາຈັກກີບ ເງິນຄ່າຈ້າງກໍບໍ່ເອົາຈັກກີບພີ່ນ້ອງ ຟ້າວແລ່ນກັບເມືອເລີຍ ບໍ່ເອົາເງິນ ບໍ່ເອົາຫຍັງຈັກດີ້ ບໍ່ເອົາຫຍັງຈັກຢ່າງພີ່ນ້ອງເອີຍ. ເຈີອຸປະສັກຫຼາຍຢ່າງເນາະ ນັກວິສະວະກອນຍີ່ປຸ່ນບໍ່ສົນໃຈຫຍັງເລີຍພີ່ນ້ອງ ເພາະວ່າເຂົາບໍ່ໄດ້ເຊື່ອສິ່ງນີ້ເນາະ ຈຶ່ງສົ່ງໃຫ້ຄົນງານນີ້ເອົາປູນນີ້ເທລົງໄປເລີຍ ຂຸດໄດ້ສ່ຳໃດເອົາສ່ຳນັ້ນ ເທ ລົງໄປເລີຍປູນນະ ບໍ່ຕ້ອງເຈາະມັນແຫຼະ ໄດ້ສ່ຳໃດເອົາສ່ຳນັ້ນ. ຫຼັງຈາກເທລົງໄປເນາະ ຕໍມໍທີ 11 ນີ້ ເທປູນລົງໄປເທົ່າໃດກໍບໍ່ເຕັມຈັກເທື່ອພີ່ນ້ອງ ເທລົງໄປເທົ່າໃດກໍບໍ່ເຕັມຈັກເທື່ອ ເຮັດໃຫ້ໃຊ້ປູນເປັນຈຳນວນຫຼວງຫຼາຍ. ສະເພາະເສົາອັນດຽວນີ້ ເສົາຕໍມໍທີ 11 ນີ້ ຖອກລົງໄປ ໃຊ້ປູນຫຼາຍກວ່າໝູ່ເນາະ ໃຊ້ປູນຫຼາຍທີ່ສຸດເນາະ. ດຳເນີນການກໍ່ສ້າງໄປກະເຕັມໄປດ້ວຍອຸປະສັກຫຼາຍຢ່າງ ໃນເສົາໂຕນີ້ນີ້ ມີແຕ່ອຸປະສັກວ່າຊັ້ນຊະເນາະ. ແລະຕົກມາຮອດວັນທີ 21 ກໍລະກະດາຄົມ ພ.ສ. 2548 ເປັນວັນອາສາລະຫະບູຊາ ຄົນຍາມທີ່ເຝົ້າໄຊງານກໍ່ສ້າງບ່ອນຈຸດນັ້ນເນາະ ກໍຝັນວ່າມີຄົນໃສ່ຊຸດຂາວມາບອກເນາະ ວ່າມື້ອື່ນຫັ້ນເນາະ ມື້ອື່ນນີ້ຫັ້ນຈະເປັນມື້ວັນເຂົ້າພັນສາ ໃຫ້ເຈົ້ານີ້ໄປເວົ້າກັບຫົວໜ້າຄົນງານແດ່ ໄປເວົ້າກັບຫົວໜ້າງານແດ່ວ່າ ໃຫ້ຢຸດຈັກວັນໜຶ່ງ ໃຫ້ຢຸດແດ່ເດີຈັກວັນໜຶ່ງ ໄປເວົ້າກັບຫົວໜ້າເຈົ້າເບິ່ງ ໄປຄອບໄປບອກເພິ່ນແດ່ ໃຫ້ເພິ່ນຢຸດຈັກມື້ໜຶ່ງເດີ ມື້ອື່ນມັນເປັນມື້ເຂົ້າພັນສາ. ບາດນີ້ລາວເວົ້າວ່າ ມື້ຢຸດແດ່ຈັກມື້ ເປັນມື້ເຂົ້າພັນສາ ເພາະວ່າມື້ອື່ນນີ້ເປັນວັນທີ່ເຮົາຈະທຳການອະທິຖານເຂົ້າພັນສາ ໃຫ້ພວກເຈົ້າຢຸດກ່ອນຈັກມື້ໜຶ່ງເດີ ໄປບອກຫົວໜ້າເຈົ້າແດ່ ລາວກໍວ່າແນວນັ້ນນະ. ບາດນີ້ຍາມກໍໄດ້ໄປຂໍກັບຫົວໜ້ານັກວິສະວະກອນຊາວຍີ່ປຸ່ນ ເປັນຄົນຍີ່ປຸ່ນເນາະພີ່ນ້ອງເນາະ ໄປຂໍບອກວ່າ ຕາມທີ່ລາວຝັນນັ້ນແຫຼະ ໄປບອກວ່າໃຫ້ຂໍໃຫ້ຢຸດ ເພາະວ່າຂ້ອຍຝັນເຫັນຄົນນຸ່ງຊຸດຂາວ ຫົ່ມຂາວ ມາບອກວ່າໃຫ້ຢຸດ ເພາະວ່າມື້ອື່ນເປັນວັນເຂົ້າພັນສາ ເພິ່ນຂໍຢຸດແດ່ຈັກມື້ໜຶ່ງ ເພິ່ນມາເຂົ້າຄວາມຝັນຂ້ອຍ ລາວກໍຊິວ່າແນວນີ້ເນາະ. ບາດນີ້ນັກວິສະວະກອນກໍບໍ່ຢຸດໄດ໋ພີ່ນ້ອງ ເພິ່ນຖືວ່າເລື່ອງນີ້ເປັນເລື່ອງໄຮ້ສາລະເນາະ ເປັນເລື່ອງໄຮ້ສາລະ ຂ້ອຍມີໜ້າທີ່ເຮັດວຽກ ຊິມາບອກໃຫ້ຂ້ອຍຢຸດຈັ່ງໃດ ກໍຊິວ່າແນວນັ້ນໄດ໋ເນາະພີ່ນ້ອງເນາະ. ບາດນີ້ວັນຖັດມາ ວັນທີ 22 ກໍລະກະດາຄົມພີ່ນ້ອງ ວັນເຂົ້າພັນສາແລ້ວບາດນີ້ນະ ວັນເຂົ້າພັນສາ ນັກວິສະວະກອນຍີ່ປຸ່ນນີ້ໄດ້ນັ່ງເຮືອໄປເບິ່ງວຽກບ່ອນເສົາຕໍມໍທີ 11 ນີ້ດ້ວຍຕົນເອງພີ່ນ້ອງ ດ້ວຍຕົນເອງ. ຂະນະເຄນກຳລັງຍົກແທ່ນປູນໄປວາງທີ່ເສົາ ມີບັນຫາຫຼາຍຢ່າງນັ້ນ ກໍຄືເສົາທີ 11 ນັ້ນເນາະ ແລະເກີດມີເຄນເນາະ ຖະຫຼົ່ມຫັກເປັນສາມທ່ອນເນາະ ເປັນສາມທ່ອນ ເຄນໄດ້ຫັກຖະຫຼົ່ມມາເປັນສາມທ່ອນ ຕົກໄປກະແທກເຮືອນັກວິສະວະກອນສາມຄົນນັ້ນເນາະ ທີ່ແລ່ນເຮືອມາ ທີ່ວ່າຂີ່ເຮືອມາກວດເບິ່ງງານຫັ້ນເນາະ ຈົມດິ່ງລົງໄປຫາຍສາບສູນພີ່ນ້ອງ ຫາຍສາບສູນໃນລຳນ້ຳໂຂງທັນທີພີ່ນ້ອງ. ຫັກຖະຫຼົ່ມລົງມາໄປທັບເອົາເຮືອທີ່ນັກວິສະວະກອນຍີ່ປຸ່ນນັ່ງຢູ່ຫັ້ນເນາະ ໄປກວດເບິ່ງງານ ຈົມດິ່ງລົງໄປໃນແມ່ນ້ຳໂຂງພຸ້ນພີ່ນ້ອງ ຈົມດິ່ງລົງໄປໃນແມ່ນ້ຳໂຂງພຸ້ນເນາະ ທັນທີທັນໃດເລີຍພີ່ນ້ອງ. ສາຍສະດິງນີ້ໄດ້ແກ່ງໄປຖືກໂຕນັກວິສະວະກອນໄວ 45 ກວ່າປີທ່ານໜຶ່ງອີກ ຂາດເປັນສອງທ່ອນພີ່ນ້ອງ. ເຈົ້າເບິ່ງຄວາມຫ້ຽນ ຄວາມເປັນຕາຢ້ານ ຫຼັງຈາກເຄນຫັກຖະຫຼົ່ມມາສາມແທ່ນ ສາມທ່ອນ ຫັກຖະຫຼົ່ມລົງມາແລ້ວກໍໄປທັບເອົາເຮືອນັກວິສະວະກອນທີ່ຂີ່ເຮືອມາກວດເບິ່ງງານຫັ້ນສາມຄົນ ຈົມດິ່ງລົງໄປໃນແມ່ນ້ຳໂຂງຫາຍສາບສູນ ແລ້ວກໍສາຍສະດິງຍັງແກວ່ງໄປຟັດເອົາໂຕອັນນັກວິສະວະກອນໄວອາຍຸອັນ 45 ປີຫັ້ນເນາະ ທ່ານໜຶ່ງນັ້ນ ແລະຂາດເປັນສອງທ່ອນເລີຍພີ່ນ້ອງ ປານເສຍຂີ້ປາພີ່ນ້ອງ ປານຟັກຕອນໄກ່ ຂາດເປັນສອງທ່ອນ ອີກຄົນໜຶ່ງແລ້ວກໍໄດ້ເສຍຊີວິດຄາທີ່ພີ່ນ້ອງ. ລວມເຫດການທີ່ມີຄົນຈົມໄປໃນເຫດການນັ້ນເຖິງແປດຄົນພີ່ນ້ອງ ເຖິງແປດຄົນດ້ວຍກັນ ຫາສົບບໍ່ພໍ້ພີ່ນ້ອງ ຫາສົບບໍ່ພໍ້. ນັກວິສະວະກອນຍີ່ປຸ່ນນີ້ສາມຄົນ ຟີລິບປິນນີ້ຄົນໜຶ່ງ ຄົນງານໄທນີ້ສີ່ຄົນພີ່ນ້ອງ ມີຜູ້ບາດເຈັບ ແລະເຂົ້າຮັກສາຕົວຢູ່ທີ່ໂຮງພະຍາບານອີກເຈັດຄົນ. ເປັນຂ່າວໂລ່ງລັງໄປເບິດທົ່ວໂລກເນາະ ຂ່າວໜັງສືພິມທຸກໜ້ານີ້ແມ່ນອອກ ໂລ່ງລັງແຮງພີ່ນ້ອງ. ໃນຊ່ວງເຂົ້າພັນສາປີນັ້ນເລີຍພີ່ນ້ອງ ໂລ່ງລັງແຮງພີ່ນ້ອງ ໜັງສືພິມທຸກໜ້າຕ້ອງມີຂ່າວໂຕນີ້ເລີຍ. ໂດ່ງດັງໄປທົ່ວໂລກ ເພາະວ່າມີຄົນຕາຍຫຼາຍພີ່ນ້ອງ ມີຄົນສັງເວີຍຊີວິດຫຼາຍ ໃນການເຮັດຂົວມິດຕະພາບແຫ່ງທີສອງນີ້ເນາະ. ເຫດການນີ້ທຸກຄົນຈຶ່ງໄດ້ງົດຢຸດງານເນາະ. ເຫດການນີ້ມັນເກີດຂຶ້ນແບບນີ້ ແລ້ວກະທຸກຄົນໄດ້ກະນັດຢຸດງານກັນ ແລະ ພາກັນທຳບຸນໃນວັນທີ 19 ສິງຫາຄົມ ພ.ສ. 2548 ເພື່ອສ້າງຂວັນກຳລັງໃຈໃຫ້ກັບທຸກຄົນທີ່ໄດ້ສັງເວີຍຊີວິດລວມ 17 ຊີວິດດ້ວຍກັນພີ່ນ້ອງ ໄດ້ສັງເວີຍຊີວິດໄປລວມ 17 ຊີວິດດ້ວຍກັນເນາະ ທີ່ໄດ້ສັງເວີຍຊີວິດໄປ. ເຫດການນີ້ເຮັດໃຫ້ຄົນລາວ ຄົນໄທ ບໍ່ສາມາດຢູ່ຕໍ່ ຫຼືວ່າບໍ່ສາມາດທຳງານຕໍ່ໄປໄດ້ ເພາະຢ້ານເນາະ ຢ້ານຕາຍພີ່ນ້ອງນະ. ບາງຄົນກໍຖອນຕົວ ບໍ່ເຮັດຕໍ່ໄປອີກ ຢ້ານແຮງພີ່ນ້ອງ ຢ້ານແຮງ. ມີແຕ່ຜູ້ບໍ່ເຊື່ອເນາະ ຫຼືວ່າຊາວຕ່າງຊາດບາງຄົນເທົ່ານັ້ນທີ່ເຮັດວຽກຕໍ່ ຈົນເຮັດໃຫ້ສຳເລັດເນາະ ຈົນເຮັດໃຫ້ຂົວແຫ່ງນີ້ສຳເລັດ ເປີດໃຊ້ງານເມື່ອວັນທີ 20 ທັນວາຄົມ ພ.ສ. 2549. ຫຼັງຈາກແລ້ວແລ້ວ ມີຮ່າງຊົງເວົ້າວ່າ ເສົາ ຕໍມໍ ທີ 11 ນັ້ນ ຫຼື ກ້ອງສະພານນັ້ນ ເປັນບ່ອນຢູ່ຂອງພະຍານາກເນາະ. ຕໍ່ມາຈຶ່ງໄດ້ຕົກລົງພາກັນເຮັດສານພະຍານາກຂຶ້ນເນາະ ຫຼື ແລ້ວກໍປັ້ນຮູບພະຍານາກ ແລ້ວກໍໄດ້ອັນເຊີນເອົາພະຍານາກມາຢູ່ບ່ອນສານນັ້ນເນາະ. ແລ້ວກໍໄດ້ພາກັນເຮັດພິທີບວງສວງໃນທຸກໆປີເລື້ອຍມາເນາະ ທຸກໆວັນທີ 8 ຫາວັນທີ 9 ມິຖຸນາຄົມຂອງທຸກໆປີພີ່ນ້ອງ ຂອງທຸກໆປີ. ອັນນີ້ກໍຄືເລື່ອງລາວທີ່ວ່າເກີດຂຶ້ນເນາະ ທີ່ວ່າເກີດຂຶ້ນຢູ່ທີ່ຂົວມິດຕະພາບແຫ່ງທີສອງ ລະຫວ່າງຈັງຫວັດມຸກດາຫານ ແລະ ກະແຂວງສະຫວັນນະເຂດ. ມັນມີເລື່ອງຫຼາຍເລື່ອງທີ່ວ່າສະຫຍອງຂວັນ ສັງເວີຍຊີວິດໄປລວມທັງໝົດແມ່ນ 17 ທ່ານ ຫຼືວ່າ 17 ຄົນ ລວມທັງຄົນໄທ ຄົນຍີ່ປຸ່ນ ຟີລິບປິນເນາະ ແລະກະຕໍ່ມາຄົນງານລາວໄທນີ້ກະຈົນບໍ່ຫານເຮັດວຽກ ບາງຄົນຢ້ານຕາຍກະປົບໜີ ບໍ່ເຮັດວຽກຕໍ່ ລາອອກເລີຍພີ່ນ້ອງ. ອັນນີ້ມັນເປັນເລື່ອງທີ່ວ່າ ສິ່ງທີ່ເກີດຂຶ້ນ ຫຼາຍຄົນກໍບໍ່ຄາດຄິດ ບາງຄົນກໍເຊື່ອ ບາງຄົນກໍບໍ່ເຊື່ອ ແຕ່ມັນກໍເກີດຂຶ້ນໄປແລ້ວພີ່ນ້ອງ. ມັນເປັນຕາຢ້ານ ມັນຫຼອນ ມັນຫ້ຽນແຮງ ມັນສະຫຍອງແຮງ ເຊື່ອກັນວ່າເປັນບ່ອນຢູ່ຂອງພະຍານາກ ມັນຂັດຂວາງເນາະພີ່ນ້ອງເນາະ ເນາະ. ຊຶ່ງຄົນຕ່າງປະເທດ ຍີ່ປຸ່ນເນາະ ເຂົາບໍ່ໄດ້ເຊື່ອເລື່ອງນີ້ຢູ່ແລ້ວ ເຂົາບໍ່ໄດ້ສົນ ເຂົາຕັ້ງໜ້າຕັ້ງຕາ ບຸກເລີຍ ເຮັດເລີຍ. ເຂົາວ່າເລື່ອງທຸກຢ່າງທີ່ເວົ້າມາມັນເປັນເລື່ອງໄຮ້ສາລະ ແຕ່ວ່າເຂົາກໍໄດ້ພາກຊີວິດຂອງຄົນທີ່ບໍ່ເຊື່ອນັ້ນ ຈົມດິ່ງລົງໄປໃນແມ່ນ້ຳຂອງເນາະ. ສິ່ງທີ່ສະຫຍອງແຮງກວ່ານັ້ນກໍຄືສາຍສະລິງມາພັດເອົານັກວິສະວະກອນຂາດໄປສອງທ່ອນນັ້ນແຫຼະພີ່ນ້ອງ. ໂອ້ ຫົດຫູ່ແຮງພີ່ນ້ອງ ໂອ້ ເປັນຕາຢ້ານແຮງ. ດົນນານມາແລ້ວທີ່ວ່າບໍ່ໄດ້ມີເຫດການຫຍັງເກີດຂຶ້ນອີກ ຫຼັງຈາກສະພານນັ້ນໄດ້ສ້າງສຳເລັດເນາະ ແລ້ວກະເລື່ອງທີ່ວ່າເພິ່ນບວງສວງສານພະຍານາກເນາະ ທີ່ວ່າເພິ່ນໄດ້ກໍ່ສ້າງ ແລະ ໄດ້ອັນເຊີນຂຶ້ນມາຢູ່ນັ້ນ ເພິ່ນກໍໄດ້ເຮັດທຸກປີ ຕັ້ງແຕ່ວັນທີ 8 ຫາວັນທີ 9 ຂອງເດືອນມິຖຸນາຄົມຂອງທຸກໆປີເນາະ ຂອງທຸກໆປີ. ແລະກໍຈົນມາເກີດເຫດການສາວລາວເນາະ ໄດ້ມາໂລດສະພານແຫ່ງນີ້ລົງນະ ໄດ້ມາໂລດສະພານນັ້ນລົງອີກ. ບ່າວທອງລອນບໍ່ຢາກຄິດວ່າລາຍຕໍ່ໄປມັນອາດຊິມີອີກ ອັນບໍ່ຢາກຄິດເນາະ ກໍຄືຢູ່ແຂວງຈຳປາສັກ ສະພານຂ້າມລະຫວ່າງປາກເຊກັບໂພນທອງນີ້ ຫຼັງຈາກສາວອິນແຕງເນາະ ສາວໝໍລຳອິນແຕງໂລດ ແລ້ວກໍຕໍ່ມາກໍມີຄົນໂລດເລີຍ ໂລດເລີຍຢູ່ ມີຄົນຕາຍເປັນຈຳນວນຫຼາຍ. ນີ້ບ່າວທອງລອນກໍຫວັງຢ່າງຍິ່ງວ່າ ເຫດການຄັ້ງນີ້ທີ່ວ່າສາວລາວໄດ້ໂລດຂົວມິດຕະພາບແຫ່ງທີສອງ ແຂວງສະຫວັນນະເຂດ ແລະ ກະມຸກດາຫານນີ້ ຫວັງຢ່າງຍິ່ງວ່າບໍ່ຢາກໃຫ້ມີລາຍຕໍ່ໄປເນາະພີ່ນ້ອງເນາະ. ຈັກໜ່ອຍຄົນຊິຢ້ານ ຊິຢ້ານ ຊິກົວເນາະພີ່ນ້ອງເນາະ. ແຕ່ວ່າຟັງເບິ່ງເນາະ ມັນຊິມີເຫດການຕໍ່ໄປອີກບໍ່. ແຕ່ວ່າຫວັງຢ່າງຍິ່ງວ່າ ພາວະນາວ່າບໍ່ຢາກໃຫ້ມີຄັ້ງຕໍ່ໄປເນາະພີ່ນ້ອງເນາະ ເພາະວ່າຈັກໜ່ອຍຄົນກໍຊິຢ້ານກົວຂຶ້ນອີກເນາະພີ່ນ້ອງເນາະ. ອັນນີ້ກໍຄືເລື່ອງລາວ ຂອງຊາວສະຫວັນນະເຂດ ທີ່ວ່າໄດ້ໂລດຂົວເນາະ ທີ່ໄດ້ໂລດສະພານ ໄດ້ຈົບຊີວິດຕົວເອງ ເມື່ອວັນທີ 7 ເດືອນ 6 ເນາະ 2026 ທີ່ຜ່ານມານີ້ເອງ ແລະກະບ່າວທອງລອນໄດ້ເລົ່າເລື່ອງຕຳນານພະຍານາກ ເລົ່າເລື່ອງຕຳນານພະຍານາກ ທີ່ຂົວມິດຕະພາບແຫ່ງທີສອງເນາະ ແຫ່ງນີ້ໃຫ້ຟັງເນາະ ແລະກະເປັນເລື່ອງຫຼອນໆ ເປັນຕຳນານທີ່ເລົ່າຂານກັນມາຢ່າງຍາວນານເນາະ ພີ່ນ້ອງເນາະ. ຈົ່ງໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີ ພີ່ນ້ອງເດີ. ໂອເຄ ສຳລັບມື້ນີ້ຂາດຕົກບົກຜ່ອງເນາະ ເວົ້າບໍ່ຄັກບໍ່ແນ່ເນາະ ຫຼືວ່າຂໍ້ມູນຕົກຫຼົ່ນ ກໍຕ້ອງຂໍອະໄພນຳຫຼາຍໆເນາະ. ຜູ້ໃດທີ່ວ່າຮູ້ຂໍ້ມູນຢ່າງລະອຽດເນາະ ເລິກເຊິ່ງເນາະ ສາມາດຄອມເມັນໃຫ້ຄວາມຄິດເຫັນໄດ້ເດີ ພີ່ນ້ອງເດີ. ຝາກກົດໄລກົດແຊ ພີ່ນ້ອງ. ສຳລັບວັນນີ້ຂໍຕົວລາໄປກ່ອນ. ສະບາຍດີ. ພົບກັນໃໝ່ຄລິບໜ້າ ພີ່ນ້ອງ.